ອງ ເວລານີ້ກໍເກີດເຫດໄຟໄໝ້ເນາະ ຢູ່ຕະຫຼາດຫຼັກ 3 ເນາະ ສົດໆຮ້ອນໆເລີຍເນາະ. ນ້ຳໄມ້ແນ່ ນ້ຳກູ້ໄພແນ່. ເອົາ ຕອນນີ້ເກີດເຫດຊຸນລະມຸນເລີຍພີ່ນ້ອງ ເຫດໄຟໄໝ້ເນາະ. ດຽວລົດດັບເພີງຍັງບໍ່ມາເລີຍພີ່ນ້ອງ. ປ້າ ເຫດສົດໆຮ້ອນໆເລີຍນີ້ ເປັນຕາຢ້ານແທ້ບາດນີ້ ລົດດັບເພີງກໍຍັງບໍ່ມາພີ່ນ້ອງ. ຖ້ວມເລີຍຕະຫຼາດຫຼັກ 3 ຕອນນີ້ມືດເລີຍ ຊ່ອຍບໍ່ໄດ້ ເອົາບໍ່ທັນແລ້ວ ຂຶ້ນແຮງລະໄຟກໍເລີຍ ເອົາບໍ່ທັນແລ້ວເນາະ ເຫດການຕອນນີ້ເນາະ ສົດໆຮ້ອນໆເລີຍພີ່ນ້ອງ. ໂອ້ຍ ຖ້າເອົາບໍ່ໄດ້ກໍຖອຍອອກມາເລີຍ ຖອຍອອກມາເລີຍ ຄົນນະ ບໍ່ທັນແລ້ວ ບໍ່ທັນແລ້ວ ມັນເອົາບໍ່ທັນແລ້ວ ສາມລາມໄປແລ້ວພຸ້ນ ຕອນນີ້ຕະຫຼາດຫຼັກ 3 ເກີດລະເບີດຂຶ້ນອີກ ຖອຍອອກມາ ຖອຍອອກມາ ອັນຕະລາຍເກີດແລ້ວ. ປາໂທ ອັນຕະລາຍເກີນ ອັນຕະລາຍເກີນ ສົດໆຮ້ອນໆເລີຍພີ່ນ້ອງ ຕອນນີ້ຕະຫຼາດຫຼັກ 3 ຕະຫຼາດຫຼັກ 3 ຢູ່ໂຊນທາງເໜືອພີ້ແຫຼະ ເອົາບໍ່ທັນແລ້ວ ຂຶ້ນແລ້ວ ຖອຍອອກ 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 ຖອຍອອກມາ ຖອຍອອກມາເດີ ຖອຍອອກມາເດີ ເກີດ ຖອຍອອກມາ ຖອຍອອກມາ ຄົນນະຖອຍອອກມາ ມັນເອົາບໍ່ທັນແລ້ວ. ຖອຍອອກມາ ຖອຍອອກມາ ຂຶ້ນແຮງເລີຍ ລົດດັບເພີງຍັງບໍ່ມາບາດນີ້ ເອົາ ດັບເພີງກໍມາບໍ່ທັນດອກ ດັບເພີງກໍມາບໍ່ທັນ ສົດໆຮ້ອນໆເລີຍ. ຄົນແຮງນີ້ຮະ ບໍ່ທັນເລີຍ ບໍ່ແຕ່ເຄື່ອງພວກຈີນພວກຫຍັງ ບໍ່ທັນແລ້ວ ບໍ່ທັນແລ້ວ ຄົນນະ ຄົນນະ ຄົນເອົາບໍ່ທັນແລ້ວ ຈັ່ງໃດກໍຖອຍອອກມາເລີຍ. ຕະຫຼາດຫຼັກ 3 ເດີພີ່ນ້ອງ ຕະຫຼາດຫຼັກ 3 ສົດໆຮ້ອນໆເລີຍຕອນນີ້ ສົດໆຮ້ອນໆເລີຍ ເອົາ ເກີດສາເຫດຍັງບໍ່ຮູ້ເນາະ ເກີດຈາກຫຍັງເນາະ ຍັງບໍ່ຮູ້ ຍັງບໍ່ຮູ້ຕອນນີ້. ອອກມາເລີຍ ຖອຍອອກມາເລີຍ ຄົນເຮົາອະ. ເກີດເຫດ ເກີດເຫດໄຟໄໝ້ພີ່ນ້ອງ ຢູ່ຕະຫຼາດຫຼັກ 3 ເນາະ. ເອົາບໍ່ທັນແລ້ວ ຈັ່ງໃດກໍໄດ້ຊັບສິນ ເອົາຊີວິດທຸກຄົນໄວ້ກ່ອນແຫຼະຕອນນີ້ເນາະ. ດັບເພີງຍັງບໍ່ມາເລີຍ ຕອນນີ້ດັບເພີງຍັງບໍ່ມາເລີຍ. ປາໂທ້ ຄັນມັນລາມໄປທາງໃນເລີຍ. ນ້ອງເອີຍ ໄຟຂຶ້ນແລ້ວ ຖອຍແລ້ວ ເລີ່ມຖອຍແລ້ວ ຕອນນີ້ໄຟແຮງແລ້ວ. ຕະຫຼາດຫຼັກ 3 ຕະຫຼາດຫຼັກ 3 ເກີດເຫດຊຸນລະມຸນເລີຍບາດນີ້. ແຂວງຄຳມ່ວນ ແຂວງຄຳມ່ວນ ຕະຫຼາດຫຼັກ 3 ຢູ່ແຂວງຄຳມ່ວນ ຢູ່ຕົງຕະຫຼາດສຸກສົມບູນເລີຍນີ້ ຕອນນີ້. ໄຟຄືລຸກລາມແຮງເນາະ ດຽວຊິປິດໄລຟ໌ກ່ອນເນາະ ຕອນນີ້ເນາະ ອັນຕະລາຍ ອັນຕະລາຍ ລົດດັບເພີງຍັງບໍ່ມາເລີຍຕອນນີ້ ຂຶ້ນແຮງເລີຍ ປາໂທ້.